ຈໍລົງ ບໍ່ໃຫ້ມັນສະລິບ. ທຳອິດຈະເຂົ້າຢູ່ນີ້ນະ ໄອຄອນຂອງແບັດເຕີຣີ ຄລິກຂວາ ເຫັນຕົວນີ້ເນາະ ຄຳວ່າ Power Option ຄລິກເຂົ້າໄປ. ຈາກນັ້ນໃຫ້ກົດເປີດໜ້າເນາະ ຂອງສູດ Watch Closing ຕົວນີ້ເນາະ ປັບ ກໍຈະເຫັນຕົວນີ້ເນາະ ສັງເກດເບິ່ງ ຕົວນີ້ Watch iClose Watch ຢູ່ຖັນຂອງຮູບສະລິບເປັນ Do ສະລິບນີ້ໃຫ້ເປັນ Do Nothing ປະມານນີ້ເນາະ. ຕົວນີ້ເນາະ ສະລິບໃຫ້ເປັນ Do Nothing ບັດນີ້ແຫຼະ ຢູ່ຖັນຂອງສາຍສາກກໍໃຫ້ປ່ຽນເປັນຖັນຂອງສາຍສາກ. ຕົວນີ້ເນາະ ໃຫ້ເປັນ Do Nothing. ເມື່ອປ່ຽນໂຄດແລ້ວ ໃຫ້ໃສ່ກົດປຸ່ມ Save Change ເນາະ ປັບ. ເບິ່ງທີ່ຈະແຈ້ງ ຈາກນັ້ນມາທົດລອງເບິ່ງເນາະ ລອງຟັງເພງເບິ່ງ.